ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບ ແລະກະອ້າຍວົງເນາະ ເດີນທາງມາຮອດບ້ານດົງເດີມເປັນທີ່ລຽບຮ້ອຍພີ່ນ້ອງເນາະ ມາຫຼິ້ນມາຢາມມາທ່ຽວວ່າຊັ້ນຊະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ແຕ່ໄປຫານ້ອງເດີມກັນກ່ອນ ຖ່າຍຄລິບນຳກັນເລີຍອ້າຍ ໄປ ຖ່າຍ ພໍໄດ້ລົງພີ່ນ້ອງເອີຍ. ມາຢ້ຽມມາຢາມນີ້ ທາງນັ້ນກະກຽມລຽບຮ້ອຍແລ້ວ ເຫັນທີມງານ. ສະບາຍດີເດີ ສະບາຍດີ ສະບາຍດີເດີ ເຈັບ ສະບາຍດີເດີ ສະບາຍດີເດີ ສະບາຍດີອີກຄັ້ງ ເດີ ເດີ ສະບາຍດີ ໂອ້ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ ສະບາຍດີ. ອີຫຍັງແດງ ອັນນີ້ແດງພີ່ນ້ອງ ນີ້ແດງ ນີ້ແດງ ສົບແດງ ເສື້ອຊົມພູ ຊົມພູເບິດ ໜັງແທງ ໂດຍ ໂດຍ ເອັນດາກເລີຍ ໂຕລະດາກ ມັນຕົກຢູ່ຂ້າງຫຼັງເດ້ ໄປ ໄປພີ່ນ້ອງ ນັ່ງ ນັ່ງ ເຂົ້າມາ ນີ້ທາງນີ້ກໍໄດ້ ນີ້ທາງນີ້ ໂດຍ. ມາໃຫ້ບົງນຳ ຖ່າຍນຳກັນເລີຍບົງ ຖ່າຍນຳກັນເລີຍ. ຖ່າຍ ຖ່າຍ ໄດ້ ໄຂ້ຫວັດພີ່ນ້ອງເອີຍ ອາກາດໜາວໆ ຮ້ອນໆ ພີ່ນ້ອງ ກາງເວັນຮ້ອນຢູ່ບ້ານນ້ອງເດີມນີ້ ບັດກາງເວັນລະ ແມ່ນກາງເວັນຮ້ອນ ຍາມແລງໜາວ. ປ່ຽນໜ້າຊິເພແລ້ວ ນ້ອງເດີມ ໃຜປ່ຽນໃຫ້ນ້ອງເດີມ? ຫື? ກິນນ້ຳແບບນັ້ນໄດ້ບໍ່ນ້ອງເດີມ? ໂດຍ. ໂອ້ ແນວໃດ? ຫຼອດເພ. ໂອ້ ຫຼອດຂາດ. ເອົາໃຜຕໍ່ໃຫ້ນີ້? ພີ່ເຂີຍເລີຍໃຫ້ຕໍ່ໂຕນີ້. ໃຜ? ພີ່ເຂີຍ. ນີ້ບໍ່? ອ້າຍຢູ່ນີ້ບໍ່? ບໍ່ ອ້າຍ ພີ່ເຂີຍຢູ່ທົ່ງຫວາຍ. ອໍ ທົ່ງຫວາຍ ໂດຍ. ໄອ້ບົງ ນ້ຳ ກິນນ້ຳ ໄດ້ໄວ້ຫິວນ້ຳ ແບບນ້ຳນີ້ໄດ໋ ຄັນອ້າຍກິນໄດ້. ນ້ຳໂຕເປີ ມາ ນັ່ງ. ບ້ານເຮົາເບິດທຸກຄົນກໍກິນ. ແມ່ນໆ ແບບ ນີ້. ແຕ່ເຮົາກໍກິນຄືກັນ. ກິນຄືກັນບໍ່? ໂດຍ. ຄັນມັນສະອາດກໍພໍກິນຢູ່ດອກ. ກໍບໍ່ຮູ້ວ່າສະອາດ ສຳລັບ ນ້ຳປະປາ. ຟັງນ້ອງເວົ້າເດີ ສຳລັບຄົນອື່ນນີ້ບໍ່ສະອາດ ແຕ່ວ່າສຳລັບເຮົານີ້ ກິນໄດ້ ພໍກິນໄດ້. ບໍ່ເຈັບ ກິນຕະຫຼອດ. ອ່ະ ກິນ ເຮົານີ້ບໍ່ກ້າກິນ ຢາກຍົກ FC ເບິ່ງມັນບໍ່ງາມ. ເວລາຈະກິນກໍຍ່າງໄປອອກນອກແລ້ວກິນ. ແມ່ນໆ ແບບນັ້ນເດ້ ແຖວບ້ານເຮົາພີ່ນ້ອງເອີຍ. ມື້ວານນີ້ຢູ່ບ້ານ ຢູ່ບ້ານທົ່ງຫວາຍ. ໂດຍ. ພໍດີທາງເຮົາກໍໄປທົ່ງຫວາຍ ບັດໂທຫານ້ອງເດີມກໍຢູ່ນີ້ແຫຼະ ນ້ອງເດີມເພິ່ນວ່າ ກໍຕາມມານີ້ອີກ ກັບໄປກັບມາ. ເທື່ອມື້ໃດ? ຫື? ເທື່ອໄປເທື່ອມາບໍ່ເດີ ນ້ອງເດີມ? ແຕ່ອັນນັ້ນ ອ້າຍໄຊບອນມາສົ່ງຢູ່ທົ່ງຫວາຍ ເພາະວ່າບໍ່ມີລົດຊິກັບເມືອບ້ານ ເລີຍຖ້າໄອ້ລົດພີ່ເຂີຍ ລົດຈັກ. ບ່າວຝົນມາສົ່ງເລີຍ? ໂດຍ ບ່າວຝົນ. ອໍ ຕອນບ່າວຝົນໄປສົ່ງຢູ່ທົ່ງຫວາຍຫັ້ນ? ໂດຍ. ເນາະ ແນວໃດຫຼັງຈາກເຫັນແມ່ພິມ? ກໍດີໃຈ. ດີໃຈ. ໂດຍ. ອີຫຍັງໃສ່ບ່ອນຄໍ? ທອງບໍ່? ທອງ. ທອງປອມ? ທອງແທ້. ທອງໃຜໃຫ້? ຂອງແມ່. ຂອງແມ່ພິມ? ໂດຍ. ບາດ ແມ່ນບໍ່? ເຮົາຄິດວ່າເປັນຂອງປອມເດ້. ຂອງແທ້. ຂອງແທ້ເລີຍ. ມາຊື້ ຊື້ ຈັບໄດ້ບໍ່? ຈັບໄດ້ບໍ່? ບໍ່ໄດ້. ຮະ? ຢ້ານສອຍຫາຍ. ຢ້ານສອຍຫາຍ. ໜ້າຄືໂຈນ ບໍ່ເຈັບເນາະ. ໂອ້ ຢ້ານສອຍຫາຍ. ບໍ່ ຈັບ ຈັບ ນ້ອງຈັບກ່ອນນະ ໃຫ້ເຮົາລອງຈັບ. ບາງທີເຮົາມີບຸນເດ້ ເຮົາກໍຊື້. ຈັບໄດ້ບໍ່? ຂອງປອມ ແຕ່ວ່າກໍດີອົກດີໃຈແຮງທີ່ ເອີ ຂອງແທ້ອີກແລ້ວ. ຂອງແທ້ຂອງປອມແນວໃດ? ມາ ມາ ຊິລອງຈັບ. ແວບແລກທຳອິດນີ້ຄິດວ່າ ເອົ້າ ໃສ່ຂອງປອມ. ດີແລ້ວ ຄັນໃສ່ຂອງແທ້ນີ້ອັນຕະລາຍ. ເຮົາຢູ່ຄົນໜຶ່ງ ຄົນດຽວພີ່ນ້ອງເອີຍ. ມີແຕ່ວ່າຄັນແທ້ຫຼືປອມ ແນະນຳບໍ່ໃຫ້ໃສ່ເດີ. ໂດຍ. ຄັນຢູ່ຄົນດຽວແນະນຳປອມ ຫຼືວ່າຂອງແທ້ ແນະນຳແກະອອກໃສ່ແນວອື່ນດີກວ່າ. ເປັນຫຍັງຄືວ່າຈັ່ງຊັ້ນ? ຄົນແບບວ່າ ຄືອີຫຍັງລະ ເຂົາເມົາ ພວກເມົາຫັ້ນນະ ພວກຫຼິ້ນຢາຫຍັງ ແມ່ນບໍ່ອ້າຍວົງ? ເຂົາດຶງບໍ່? ເຂົາເຫັນບາດນີ້ ບາງທີເຂົາດຶງແລ້ວເຂົາຄິດວ່າຢ້ານເຈົ້າໄປບອກ ບາງທີເຂົາຕີເຂົາຂ້ານະ ມັນສ່ຽງ. ມີແຕ່ວ່າຄັນແທ້ກັບປອມນີ້ ຄັນແບບທອງໆນີ້ ແນະນຳບໍ່ໃຫ້ໃສ່. ຄືຊ່ວງນັ້ນບ່າວເຈັບກໍໃສ່ ແຕ່ວ່າຕອນນີ້ບໍ່ໃສ່ແລ້ວ ໂຍນຖິ້ມເລີຍ. ບ່າວຝົນວ່າ ໂອ້ ບ່າວເຈັບບໍ່ເສຍດາຍນະທອງນະ ໂຍນຖິ້ມຢູ່ໃນບ່ອນແບບສະບາຍໆນະ ເພາະວ່າມັນ ເຮົາໃສ່ທຽມນະ. ແຕ່ວ່າເຮົາຜູ້ຊາຍບໍ່ເປັນຫຍັງ. ເຮົາລັກຄືກັນນະ. ແຕ່ວ່າບໍ່ ເຮົາໄປຫຼາຍຄົນ ແຕ່ວ່ານ້ອງເດີມນີ້ ໄປຜູ້ດຽວຢ້ານເດ້ ຢູ່ຄົນດຽວເດ້ ນອນຄົນດຽວ. ສ່ວນໜຶ່ງບໍ່ໃສ່ ບໍ່ໃສ່ເລີຍ ຢ້ານເດ້. ເຫັນບໍ່? ພວກໂຈນມັນບັງ ມານອກມານີ້ ບໍ່ ມັນຊິທຳລາຍຮ່າງກາຍ ມາເຂົາ ເນາະ. ໄປໃສແດ່ບາດນີ້? ບໍ່ໄດ້ໄປໃສ. ຊ່ວງນີ້ເຮັດຫຍັງຊ່ວງນີ້? ບໍ່ໄດ້ເຮັດຫຍັງ ພັກເລີຍ. ໂດຍ ເບິດວຽກເບິດງານເນາະ. ຄັນເມືອບ້ານລະບໍ່ເປັນຊິເຮັດວຽກຫຍັງ. ເຢັນຈັກໜ້ອຍເນາະ ລົມພັດແດ່ຈັກໜ້ອຍ. ເຢັນເຮືອນນ້ອງເດີມ ເຢັນ ວ່າລົມພັດ ຄັນອອກໄປຢູ່ນອກພຸ້ນ ມັນຮ້ອນພີ່ນ້ອງ. ຢ່າມາອີກ ໂດຍ ມືກອງພີ່ນ້ອງ ຈື່ບໍ່ຜູ້ນີ້? ຈື່ບໍ່? ແຕ່ບໍ່ຮູ້ຊື່. ຈື່ເຫັນຢູ່ໃສ? ຕອນນັ້ນ ຕອນບຸນບາດພີ່ນ້ອງ ນີ້ແຫຼະ ພານ້ອງເພິ່ນ. ມື້ນີ້ຄິດວ່າຊິມາຄົນດຽວ ບ່າວຝົນກໍບໍ່ວ່າງ ບ່າວຕູນກໍບໍ່ວ່າງພີ່ນ້ອງ. ຄິດວ່າອ້າຍວົງກໍບໍ່ທັນ ແຕ່ວ່າອ້າຍວົງກໍມາ ກໍເລີຍຂີ່ລົດນຳອ້າຍວົງນະ ເປັນພາລະອ້າຍວົງຄືເກົ່າ. ຊິຊວນນ້ອງເພິ່ນໄປ ໄປສອງຄົນນະ ມັນບໍ່ມ່ວນໄປຄົນດຽວ. ວ່າບ່າວຕູນກໍເວົ້າເລື່ອງເຮັດເຮືອນຂອງເພິ່ນເອງຫັ້ນແຫຼະ. ບ່າວນົງນີ້ແຮ່ງບໍ່ເວົ້າເລີຍ ຊ່ວງນີ້ເຮັດເຮືອນ. ບ່າວໂກນີ້ກໍຢູ່ບ້ານ. ບ່າວຝົນນີ້ໂທຫາແຕ່ເຊົ້າແລ້ວ ບ່າວເຈັບໂທຫາ ບໍ່ວ່າງພີ່ນ້ອງ. ຈົນວ່າຊິໄປຫານ້ອງກະເດີຍ ປະມານນັ້ນແຫຼະ. ແຕ່ວ່າບ່າວເຈັບກໍຊິໄປຫານ້ອງໃໝ່ ມີງົບຫຼັງຄາວ່າຊິໄປຊື້ ແຕ່ວ່ານ້ອງໃໝ່ວ່າມື້ອື່ນຈັ່ງຊື້ກໍໄດ້ ເພາະວ່າມື້ນີ້ບໍ່ທັນແລ້ວ ມື້ອື່ນແລ້ວ ເຮົາຊື້ມື້ອື່ນກໍໄດ້ ມື້ຮືເຂົາຈັ່ງມຸງ. ມື້ນີ້ນີ້ໜ້າຊິບໍ່ແລ້ວ ເພາະວ່າເຮົາໂທເຊັກແລ້ວ ປະມານນັ້ນພີ່ນ້ອງ. ເຮົາກໍເລີຍແວ່ທາງນີ້ ທີ່ຈິງເຮົາກໍໄປຫານ້ອງເດີມພຸ້ນແຫຼະ ຢູ່ທົ່ງຫວາຍ. ມານີ້ບໍ່ມີວຽກເລີຍນ້ອງເດີມ? ໂດຍ. ມື້ນັ້ນເຫັນເບິ່ງເຮືອນຄົວບໍ່? ໂດຍ. ແນວໃດ? ໄດ້ຈຸແມ່ເພິ່ນ? ກະແມ່ເຂົາຊິເຮັດ. ເຂົາຊິເຮັດໃຫ້ບໍ່? ໂດຍ. ໄດ້ ຍິນດີນຳ. ໂດຍ. ເພາະວ່າຄັນບໍ່ເຮັດຈັກໜ້ອຍມ້ຽນຖ້ວຍບ່ວງ ຄືເຫັນນ້ອງເດີມພຸ້ນ ກິນແລ້ວກໍຖືຖ້ວຍບ່ວງນີ້ໄປໄວ້ຢູ່ບ່ອນນອນ ຖືບ່ອນນອນຈົນເຕັມ ບໍ່ຈັກຊິປະໃສພີ່ນ້ອງ. ຄັນແບບວ່າເຮັດລະອຽດລັອກໄດ້ ເຂົາກໍບໍ່ຊົງຊິໄດ້ງັດນະ ແບບວ່າງັດແລ້ວເອົາຖ້ວຍບ່ວງກໍບໍ່ມີປະໂຫຍດຫັ້ນນະ ເຂົາກໍບໍ່ຊົງຊິໄດ້ງັດດອກ ປະມານນັ້ນພີ່ນ້ອງ. ສະບາຍດີບໍ່ຊ່ວງນີ້? ກໍສະບາຍດີ. ນັບແຕ່ເຫັນແມ່ພິມນີ້ສະບາຍດີເລີຍ. ໂດຍ. ສົດໃສຮ່າເລີງ ມີຄວາມສຸກ. ມີຄວາມສຸກເລີຍ. ໂດຍ. ຄຸຍກັນທຸກວັນຢູ່ບໍ່? ຄຸຍກັນທຸກວັນ. ທຸກຄືນ? ທຸກຄືນ. ດີແລ້ວ ບ່າວເຈັບນີ້ບໍ່ຄ່ອຍໄດ້ຄຸຍແລ້ວດຽວນີ້ ບໍ່ຄ່ອຍໄດ້ຄຸຍກັບຈຸແມ່ເພິ່ນ. ຊົງໃໝ່ບໍ່? ໂດຍ. ເສື້ອໃໝ່. ເສື້ອໃໝ່ ຊົງໃໝ່ ປ່ຽນຊີວິດໃໝ່ໃຫ້ມັນຮ່າເລີງ. ປ່ຽນ ດີແລ້ວນ້ອງ ດີແລ້ວ ດີແລ້ວ. ເຮັດເຊົາມັນກໍບໍ່ໄດ້ອີ່ຫຍັງ ມີແຕ່ເສຍສຸຂະພາບຊື່ ຄິດຫຼາຍ ມີແຕ່ວ່າຮ່າເລີງ ໃຫ້ມ່ວນຊື່ນວ່າຊັ້ນຊະ. ບໍ່ເຈັບບໍ່ມີວັນເຊົາ ຂະໜາດ FC ດ່າອຶກກະທຶກ ຍັງບໍ່ເປັນຫຍັງ ເພາະວ່າເຂົາບໍ່ຮູ້ຫັ້ນນະ ກໍຄືຊ່ວງໄປຖ່າຍກັບນ້ອງບອງ ເບົາເຈັບມັກນ້ອງບອງ ເວົ້າຫຍັງເຮົາ ແຕ່ວ່າເຮົາກໍບໍ່ຢາກໃຫ້ເຂົາເວົ້ານະ ໃນເມື່ອເຂົາເວົ້າເຮົາກໍບໍ່ເປັນຫຍັງ ເພາະວ່າເຂົາບໍ່ຮູ້ຄວາມຈິງ ເຮົາຮູ້ຄວາມຈິງ ເຮົາຮູ້ຕົວເອງວ່າເຮົາຄິດຫຍັງ ເຮັດຫຍັງ ກຳລັງເຮັດຫຍັງຢູ່ ພີ່ນ້ອງເນາະ. ຈັກນາທີລະ? 10. 10 ນາທີ. ອ້າຍກໍບໍ່ມີຫຍັງມາຝາກເດ້. ໂດຍ. ມາຫຼິ້ນຊື່ ມາຫຼິ້ນຊື່ໆກໍດີໃຈ. ໄດ້ຫຍັງກິນຕອນແລງ? ແຈ່ວ? ບໍ່. ເຮັດຫຍັງ? ຊື້ປີ້ງປາທູ. ຊື້ແລ້ວບໍ່? ຍັງ. ຍັງບໍ່ທັນໄດ້ຊື້ປາທູ? ຍັງ. ຄິດວ່າຊິຊື້ປາທູ? ຕອນແລງ ຕອນແລງ. ຫັ້ນແຫຼະ ຍັງວ່າຄິດວ່າຊິຊື້ປາທູກິນບໍ່? ໂດຍ. ພໍດີເລີຍ ອ້າຍຊື້ປາທູ. ເດີ ໂດຍ ເບິ່ງຊິໄປເອົາ ໄປເນາະ ໄປຍ່າງກັບໄອ້ວົງຊື້ບາງຢາທຸງຫວາຍ. ໄປ ໄອ້ວົງ ຖ່າຍເລີຍ ໄອ້ວົງເອີຍ ຖ່າຍນຳກັນນີ້ແຫຼະ ບໍ່ໄດ້ມີຄລິບ ໃສ່ເລີຍ. ປ້າ ສົ່ງນ້ອງຢູ່ນີ້ເລີຍ ບໍ່ມີຫຍັງມາຝາກນ້ອງເດີມ ພີ່ນ້ອງເອີຍ ຈັກຊິຊື້ຫຍັງແຫຼະ. ອະໄລ? ອາຫານກໍຊັ້ນລະເນາະ. ໄປ ໄປເບິ່ງ ຮູ້ສຶກວ່າມັນຫ່ຽວນະ ຜັກອັນນີ້. ນີ້ ພໍດີບໍ່? ຄົນດຽວ ພໍດີ. ເອົາແຕ່ປາທູແຫຼະ. ຂອບໃຈ. ໂດຍ ຂອບໃຈຈ້າ ອ້າຍເຈັບ. ນີ້ໆ ໝາກແຕງ ເອົາ ຖົງໜຶ່ງ. ໂອ້ຍ ຂອບໃຈຫຼາຍໆ. ໂດຍ. ເບິດແລ້ວ ອັນນີ້ໃຫ້ຄົນອື່ນ ເອົາ ໃຫ້ນ້ອງເດີມເລີຍຊະ ເອົາ. ຂອບໃຈ. ກະເທີນແຫຼະ. ນີ້ ຜັກອັນນີ້ມັນຈະຂຽວ ພີ່ນ້ອງ ບໍ່ຮູ້ວ່າ ບໍ່ ຄັນເອົາອອກກິນໄດ້ບໍ່? ບໍ່ຮູ້ຄືກັນ. ນີ້ ຢ່າງອອກ ມັນທາງນອກມັນກິນບໍ່ໄດ້ຢູ່ແລ້ວນີ້. ກິນໄດ້. ບໍ່ ນີ້ ນີ້ ແບບນີ້ ເອົາ ມັນກິນໄດ້ຢູ່. ຂອບຄຸນຫຼາຍໆ. ເອົາ ມັກຍາກໄດ໋ ບໍ່ເຈັບ ພີ່ນ້ອງເອີຍ. ນີ້ກໍແມ່ນ ເອົາໃຫ້ເບິດເລີຍຊະ ເກະກະ. ໂຕນີ້ນີ້ ຄັນມີສັດອີ່ຫຍັງລ້ຽງ? ບໍ່ມີສັດ. ບໍ່ມີສັດ ໝາກໍກິນໄດ໋ນີ້. ມັນກິນບໍ່? ໃຜ? ນີ້ ກໍລອງໃຫ້ຖ້າມັນກິນ. ບໍ່ ຕົວຢ່າງວ່າ ຝາກເຮັດແນວກິນນີ້ ຕົວຢ່າງວ່າ ລອງໃຫ້ຖ້າມັນກິນກໍກິນ. ບໍ່ ແບບເຮົາເຮັດແນວກິນນະ ຊອຍ ແບບເຮົາເຮັດຄືຂອງກິນໃຫ້ເຮົາຫັ້ນນະ ຄືມັນຊິກິນຢູ່ ຄິດວ່າ. ແຕ່ກໍບໍ່ເປັນຫຍັງພີ່ນ້ອງ ອັນນີ້ຖິ້ມເດີນ້ອງເດີມເດີ. ໂດຍ. ເຮົາຊິໄປນີ້ເດີ ຈັກໜ້ອຍຈະເອົາໄປຖິ້ມ ຈັກໜ້ອຍອ້າຍໄປຖິ້ມກໍໄດ້ ຢູ່ຫັ້ນພີ່ນ້ອງເນາະ. ຖ່າຍນ້ອງເດີມກ່ອນ ດື່ມນ້ຳກ່ອນພີ່ນ້ອງ. ຂອງກິນຢູ່ເຮືອນຄືກັນ ໂປມມາ ໂປມໃສ່ອ່າງ ໃສ່ອ່າງແລ້ວກະເປີດຄືຈັ່ງຊີ້ແຫຼະ ກິນເລີຍ ບໍ່ເຈັບຄືກັນ. ມີແຕ່ແມ່ເຮົາຕົ້ມ ກາຍນັ້ນນີ້ກິນເບິດເດ້ນ້ອງເຮົາ. ແຕ່ວ່າບໍ່ເຄີຍກິນນ້ຳເຢັນ ບໍ່ໄດ້ແຊ່ ຕູ້ເຢັນມີຢູ່ ຕູ້ເຢັນທີ່ບໍ່ເຈັບຊື້ໄວ້ແຕ່ດົນລະ ຊ່ວງນັ້ນ. ຊ່ວງນີ້ກິນນ້ຳເຢັນ ເປັນຫວັດເປັນໄອເລີຍ ເພາະວ່າອາກາດໜາວ. ບໍ່ຕ້ອງກິນນີ້ ຄັນປະຊື່ໆແນວນີ້ນີ້ ຕື່ນເຊົ້າມານີ້ກິນເຢັນເບິດ ນ້ຳນີ້ກໍໄດ້ພີ່ນ້ອງ. ຈຸແມ່ເພິ່ນວ່າຈັ່ງໃດກ່ອນກັບເດີນທາງນີ້? ຈຸແມ່ໄດ້ບອກວ່າ ໄດ້ບອກຢູ່ບໍ່ ແບບວ່າຊິໄດ້ກັບມາອີກບໍ່ເທື່ອໜຶ່ງ ຫຼືວ່າບໍ່ໄດ້ກັບມາເລີຍ? ຍັງຊິກັບມາອີກບໍ່? ບໍ່ຮູ້ຄືກັນ. ຕາມທີ່ແມ່ເພິ່ນເວົ້າຫັ້ນນະ ບາງທີໄດ້ເລົ່າເລື່ອງອີ່ຫຍັງ. ບໍ່ຮູ້ຄືກັນ. ແມ່ເພິ່ນບໍ່ເວົ້າວ່າ ບາງທີປີໜ້າປີເນີຊິໄດ້ກັບມາ? ມີໂອກາດກໍຈະມາຫາອີກ. ຖ້າມີໂອກາດເນາະ. ໂດຍ. ສະແດງວ່າແມ່ເພິ່ນກໍຊິມາອີກຕິ ເພາະວ່າຍິນຢູ່ຈຸແມ່ລາວເວົ້າ ຕອນຖ່າຍຄລິບນັ້ນແຫຼະ ຄລິບບໍ່ເຕືອ ໂອກາດໜ້າກໍຢາກມາ ຖ້າມີເຄື່ອງຂອງອີກກໍຊິມາຄືເກົ່າ. ຫຼັກໆກໍຄືຢາກມາຫານ້ອງເດີມ ແລ້ວກໍຢາກມາທຳບຸນພີ່ນ້ອງເນາະ ປະມານນັ້ນ. ຊ່ວງນອນຢູ່ບ້ານພັກກັບແມ່ເດ້ ນອນນຳກັນເລີຍ? ນອນນຳກັນ ສອງຕຽງບໍ່? ເພາະວ່າມີສາມຄົນເດ້. ສອງຕຽງ. ສອງຕຽງ ຕຽງໜຶ່ງແມ່ເພັນ. ໂດຍ. ແລ້ວຕຽງໜຶ່ງ ນ້ອງເດີມກັບແມ່. ນ້ອງເດີມ ໂດຍ ນອນກອດເລີຍ? ນອນກອດເບິດຄືນ. ເບິດຄືນ? ໂດຍ. ໄປຂີ້ໄປຍ່ຽວບໍ່ໄດ້? ໄດ້. ແບບກອດເລີຍພີ່ນ້ອງເອີຍ ເຫັນພາບເລີຍ ນອນກອດແມ່ຈັ່ງຊີ້ ແບບບາງທີແມ່ກໍມີໄຂມັນແດ່ກໍອຸ່ນ ຄັນບໍ່ມີໄຂມັນກໍບໍ່ອຸ່ນເດ້ພີ່ນ້ອງ. ນອນກອດແບບ ບໍ່ໄດ້ຫອມແກ້ມແມ່ບໍ່? ຫອມ. ຫອມບໍ່? ຕົວຢ່າງວ່າແມ່ຊິເຂົ້າຫ້ອງນ້ຳເດ້ ຫອມກ່ອນແລ້ວຈຶ່ງໃຫ້ແມ່ເຂົ້າ. ຄວາມຮັກ ເອີ້ນວ່າຄວາມຮັກ. ທີ່ຈິງນ້ອງເດີມກັບແມ່ພິມນີ້ ບໍ່ໄດ້ມີຫຍັງກັນຈັກດີ້ເລີຍ ບໍ່ໄດ້ກ່ຽວພັນຫຍັງຈັກດີ້ ແຕ່ວ່າຖືກຊະຕານະ ຈຸແມ່ກໍເລີຍມາຮັກກັນ ດ້ວຍຄວາມວ່າແຕ່ກ່ອນແມ່ພິມເຫັນຄລິບ ແລ້ວກໍສົງສານ ສົງສານ ແລ້ວກໍຊ່ອຍມາຕະຫຼອດນະ ຊັບພອດຕະຫຼອດ ຄ້າຍຄືແມ່ຄົນໜຶ່ງ ແມ່ຄົນທີສອງກໍວ່າໄດ້. ແຕ່ວ່າຕອນນີ້ນີ້ ບ່າວເຈັບຄອນເຟີມໄດ້ເລີຍວ່າ ສ່ຳແມ່ເລີຍ ສ່ຳແມ່ແບບແມ່ແທ້ໆເລີຍພີ່ນ້ອງເອີຍ. ຖ້າຮູ້ແລ້ວນ້ອງເດີມບໍ່ສະບາຍນີ້ ທາງນັ້ນກໍຮູ້ສຶກວ່າບໍ່ສະບາຍຄືກັນ ມັນເປັນແບບນັ້ນເລີຍພີ່ນ້ອງ. ແນວນັ້ນມັນເປັນ ນີ້ນ້ອງເດີມກັບແມ່ພິມພີ່ນ້ອງເອີຍ. ໄອ້ບົງ ມານັ່ງໂສກເສົ້າຫຍັງຢູ່ໃນລົດ ມານັ່ງລົມກັນນີ້. ເມື່ອກີ້ນີ້ຖ່າຍເພງ ໄປຫານ້ອງເດີມບໍ່ເຫັນນີ້ ໄປອັດເພງຢູ່ຫັ້ນ ອັດໃນໂທລະສັບ ແລ້ວຊິເອົາຄລິບເກົ່າພີ່ນ້ອງເອີຍ. ບ່າວເຈັບຊິເອົາແບບວ່າຄລິບເກົ່າກັບນ້ອງເດີມຫັ້ນນະ ແຕ່ກ່ອນນະ ເພາະວ່າມີເພງໜຶ່ງນະ ເຮົາອັດ ເມື່ອກີ້ອັດໃນໂທລະສັບນີ້ແຫຼະນີ້ ອັດດ້ວຍໄມນີ້ ວ່າຊິລອງເບິ່ງ ລອງເຮັດເພງເບິ່ງ ພ້ຽນກະຢ່າພີ່ນ້ອງ. ມີແຕ່ວ່າລໍຟັງ ລໍເບິ່ງນຳກັນພີ່ນ້ອງເນາະ ໃຫ້ກຳລັງໃຈ. ຄັນເຮັດໄດ້ກະຊິເຮັດເພງຕໍ່ໄປອີກນະ ຊິໄປອັດຢູ່ຫ້ອງແບບມີຄຸນນະພາບເລີຍພີ່ນ້ອງ. ແຕ່ວ່າຕອນນີ້ກະເວົ້າບໍ່ມີງົບເດ້ ກໍຕ້ອງເສຍເງິນ ໄປອັດໃນໂທລະສັບແລ້ວກໍແລ້ວ. ມ່ວນບໍ່ມ່ວນກະແນວເຮົາຢາກໄດ້ ເຮົາຢາກເປັນພີ່ນ້ອງເນາະ. ອີກຢ່າງທີ່ເຮົາຍັງມີໂອກາດເຮັດຫັ້ນນະ ຕອນເຮົາມີໂອກາດເຮົາເຮັດເບິດ ຂໍແຕ່ວ່າບໍ່ທຳລາຍໃຜພີ່ນ້ອງ. ປະມານນັ້ນພີ່ນ້ອງ. ໄປ ຊິໄດ້ແຍກທາງແລ້ວບັດນີ້. ໂດຍ ເດີນທາງປອດໄພເດີອ້າຍເຈັບ. ເອົາໃໝ່ບໍ່? ແບບສົບກັບອີຫຍັງເຂົາເອີ້ນຢູ່ນີ້ ນີ້ນະ ແຂ້ວ ແຂ້ວ ຟັນ ຟັນ ທາງເທິງ ເງືອກ ເງືອກອີຫຍັງ ເງືອກບໍ່ພີ່ນ້ອງ ອີຫຍັງເຂົາເອີ້ນ ຊົມພູເບິດ ສີຊົມພູ ເຈົ້າລອງບໍ່? ຄົນມັນສວຍໄງ. ອໍ ກໍງາມ ແຕ່ວ່າແບບຊົມພູເບິດ ອັນນີ້ຊົມພູເບິດ ນີ້ ນີ້ ພີ່ນ້ອງ ນີ້ ນີ້ ເຂົາເອີ້ນວ່າຫຍັງ ເງືອກ ເງືອກອີຫຍັງແຫຼະ ສີຊົມພູເບິດ ນີ້ ໂດຍສະເພາະນີ້ ຂົນຕາ ຂົນຕານ້ອງໃສ່ຫຍັງ ຂົນຕາດຳໄປເລີຍ ແບບແຂງເລີຍ ມັນແຂງເລີຍນະ. ກໍໃສ່ຂົນຕາ. ມັນມີແນວອັນນັ້ນບໍ່? ມີ. ເອີ ມັນຄ້າຍໆ ຄືມັນອີຫຍັງບໍ່ ຄືບ່າວເຈັບມັກໃສ່ຊົງຜົມຫັ້ນນະ ແວັກເຈວຫັ້ນນະ ຄ້າຍໆນັ້ນ ແບບມັນແຂງເລີຍຂອງນ້ອງເດີມ ອັນນີ້ງາມ. ມີໃສ່ທອງແຮງງາມ ທອງແທ້ທອງປອມກໍຢ່າ ແຕ່ວ່າແນະນຳໃຫ້ນ້ອງເພິ່ນຖອດໄວ້ ເຂົາເຫັນລະ ຄືຮູ້ແລ້ວເຮົາຖ່າຍຄລິບເນາະ. ທີ່ຈິງລະຂອງປອມຫັ້ນແຫຼະພີ່ນ້ອງເອີຍ ແຕ່ວ່າແນະນຳບໍ່ໃຫ້ໃສ່ ຄັນເປັນໄປໄດ້ ໃສ່ນີ້ຄືບໍ່ເຈັບນີ້ ນີ້ ໃຜກໍບໍ່ຢາກນຳ ພະ ຄຸນພະຊ່ວຍ. ແຕ່ວ່າບໍ່ເຈັບນີ້ບໍ່ກິນເດ້ ເຫຼົ້າຢານີ້ບໍ່ກິນ ສູບນີ້ສູບໜ້ອຍໜຶ່ງ ສູບຢາສູບນີ້ສູບໜ້ອຍໜຶ່ງ ແຕ່ວ່າເຫຼົ້ານີ້ເບຍບໍ່ໄດ້ກິນ ບໍ່ແມ່ນແນວອື່ນ. ຄັນເຮົາກິນເຫຼົ້າເບຍແລ້ວ ເບຍມັນຊິຍ້ອຍໃສ່ພະ ບັດບາງທີເຮົາເກີດອຸບັດຕິເຫດ ແຕ່ວ່າຄຸນພະຊ່ວຍ ພະເພິ່ນກໍວ່າ ໂອ້ ຊ່ວຍບໍ່ໄດ້ ພະກໍເມົາຫັ້ນນະ ອັນນັ້ນ ປະມານນັ້ນພໍ່ແມ່ພີ່ນ້ອງ. ໄປບາດນີ້ເດີ ໂດຍ ບາງທີອ້າຍວົງລາວຢາກຖ່າຍຄລິບ. ຄ່ະ ຄ່ະ ຄ່ະ. ເດີ ຜູ້ໃດ ຜູ້ໃດເນາະ ມາຫຼິ້ນບໍ່? ກັບໃຜ? ກັບນ້ອງໂດເດັງ ໂດເດັງ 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 ແມ່ນແຫຼະ ມາຫຼິ້ນໄດ້ ມາຫຼິ້ນໄດ້ ບໍ່ເປັນຫຍັງ. ນ້ອງເດີມແຮ່ງຫຼາຍຂຶ້ນແລ້ວນະ ບໍ່ມາຫຼິ້ນດຽວນີ້. ບໍ່ແມ່ນໝູ່ນ້ອງເດີມ ໝູ່ນ້ອງແດນ ເພື່ອນນ້ອງແດນ. ເອີ ກໍສີສັນນະວ່າມີຄົນມາຫຼິ້ນ. ຕອນນັ້ນໄປເຮັດວຽກນຳກັນຢູ່ວຽງ. ແມ່ນບໍ່? ແມ່ນ. ເອັດຕັກແກະແກະ. ນ້ອງເດີມ ນ້ອງເດັ່ນແຕ່ກ່ອນກໍບໍ່ຄ່ອຍສະບາຍ ກໍເລີຍກັບມານີ້. ປ່ຽນເກີບ ເກີບໃຜ? ເກີບແມ່. ເກີບແມ່ອີກແລ້ວ? ໂດຍ. ນີ້ບໍ່ຮູ້ວ່າຊື້ເສື້ອແມ່ພິມ ຫຼື ເສື້ອແມ່ພຽນ ເສື້ອແມ່ພິມ ຫຼື ແມ່ເພັນນີ້ ບໍ່ຮູ້ຄືກັນ. ໄປ ບັດນີ້ກັບ ຈັກເທື່ອແລ້ວ ອ້າຍວ່າກັບຈັກເທື່ອແລ້ວ ຈື່ບໍ່? ບໍ່. ສອງເທື່ອ. ສາມ ກັບນີ້ສີ່. ສີ່ແລ້ວ 10 ບາດ. ໄປພີ່ນ້ອງ ເດີນທາງປອດໄພເດີ ເຈັບ. ມາ ໄປ ໄປພີ່ນ້ອງ ໄປ ນຳມາ. ມາ ເກາະມາ ນີ້ ແມ່ພິມ ຈຸແມ່ໆ ເພິ່ນວ່າຢາກເຮັດເຮືອນຄົວໃຫ້ພີ່ນ້ອງເອີຍ ເຮັດເຮືອນຄົວໃຫ້ ບໍ່ແມ່ນແນວອື່ນພີ່ນ້ອງເນາະ ເພາະວ່າຄືເບົາເຈັບເຫັນນັ້ນແຫຼະ ເວລານ້ອງເດີມແຕ່ງກິນຖ້ວຍບ່ວງ ຢ່າງວ່າຖ້ວຍບ່ວງກະກິນແລ້ວກະມາໄວ້ຢູ່ເທິງ ຕ້ອງລ້າງແລ້ວມາໄວ້ເທິງ ມັນລຳບາກໄປເບິດພີ່ນ້ອງ ບໍ່ໄວ້ມັນກະເສຍ ເພາະວ່ານ້ອງເດີມບໍ່ຄ່ອຍຢູ່ນະ ບໍ່ຄ່ອຍຢູ່ບ້ານນະ. ນີ້ ນີ້ມັນກໍຂຶ້ນໄດ້ທາງນີ້ ປະຕູຄືເຫັນນັ້ນແຫຼະ ນີ້ ນີ້ນ້ອງເດີມບາງທີລາວຊິເຮັດກິນນີ້ ຍັງບໍ່ທັນກິນເຂົ້າຊ້ຳພີ່ນ້ອງ. ນ້ອງເດີມ ຈະເຮັດກິນກໍໄດ້ ຂ້ອຍຮູ້ແລ້ວເຈົ້າຫິວ ຂ້ອຍຮູ້ແລ້ວເຈົ້າຫິວ ບໍ່ແມ່ນອື່ນນີ້ ຂ້ອຍມາເຫັນນີ້ ນີ້ກຳລັງຊິເຮັດກິນແມ່ນບໍ່? ຊື້ຕອນໃດໝໍ້ຫັ້ນ? ດົນແລ້ວບໍ່? ອ້າຍເຫັນບໍ່ຕອນນ້ອງຊື້ຊ່ວງນັ້ນ? ບໍ່ ຕອນນ້ອງເດີມຢູ່ແບບນີ້ມີຖ້ວຍບ່ວງ ຄັນບໍ່ຢູ່ລະຂຶ້ນເທິງອີກ ທາງໃດກໍເຂົ້າໄດ້ນະ ເຮືອນນ້ອງເດີມນີ້ ທາງນີ້ກໍເຂົ້າໄດ້ ນີ້ ທາງນີ້ຢຽບຫັກ ນີ້ ສັງກະສີນີ້ບໍ່ຢູ່ນີ້ ບາດໜຶ່ງ. ໂອ້ຍ ຖາມບາດໜຶ່ງກະເພ ນີ້ ກໍຂຶ້ນທາງນີ້ກໍໄດ້ ຂຶ້ນທາງນີ້ກໍໄດ້ ທາງນີ້ກໍໄດ້ ທາງນີ້ກໍໄດ້. ໂອ້ຍ ຊິຕຳສົມບໍ່? ໂດຍ. ໃຜນີ້? ແມ່ເພັນ ຫ້ອງແມ່ເພັນບໍ່ນີ້? ໂດຍ. ອໍ ມີຊື່ເລີຍນະ ຄັກ ອີຫຍັງນີ້? ອັນນີ້ ໃສ່ ນີ້ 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 ໄຂ່ຕອນເຊົ້າ. ອໍ ເບິດລະ. ຂອບວ່າກັບ ບໍ່ທັນກັບເດ້ພີ່ນ້ອງ ຂຶ້ນໄປເບິ່ງເຮືອນຄົວ. ຕອນນັ້ນບໍ່ໃສ່ເລີຍບໍ່ນ້ອງເດີມ? ຕົວນີ້ຕ້ອງໃສ່ຖ່ານ ຕົວນີ້ມີທຸກບ້ານນີ້ ເຕົາດັງໄຟພີ່ນ້ອງ. ຢູ່ບ້ານເຮົາກໍບໍ່ເຈັບນະ ເປັນຄົນຈ່າຍ. ໂອ້ ສະແດງວ່າຊິເຮັດກິນຕອນເພນ. ໂດຍ. ບໍ່? ອໍ ແຕ່ທີມງານມາກໍເລີຍບໍ່ໄດ້ກິນ ແມ່ນບໍ່? ໂດຍ. ເກະກະບໍ່ ຊິອ້າຍມາ? ບໍ່ ບໍ່ເກະກະ. ເຫັນນ້ອງແບບນີ້ກໍດີ ແຍ້ມແຈ່ມໃສ. ນີ້ແຫຼະແຕ່ກ່ອນ ແຕ່ບໍ່ແມ່ນຄົກອັນນີ້ ຄົກນີ້ບໍ່? ບໍ່. ທຳອິດ ເບິ່ງວ່າຊິລົງຄືນຄລິບນັ້ນ ຢ້ານ FC ຫາບໍ່ເຫັນ. ສາວນ້ອຍ ສາວນ້ອຍເດ້ ໄອ້ຕຽງເອີ້ນແຕ່ກ່ອນນີ້ ສາວນ້ອຍກິນເຂົ້າຈ້ຳແຈ່ວ ບໍ່ທັນຮູ້ຊື່ເດ້. ຫຼັກແສນມາເບິ່ງຄລິບນັ້ນ ຄົນສົນໃຈຫຼາຍ ນ້ອງເດີມ. ພໍແລ້ວ ຊິຕຳນີ້ບໍ່? ເຂົ້າປຸ້ນບໍ່? ໂດຍ. ມັກເລີຍແທ້ ຕຳເຂົ້າປຸ້ນນະ. ປ້າ ມັກຫຼິ້ນທຳມະຊາດ. ເອົາອັນນັ້ນກ່ອນ. ໂດຍ. ມີດ. ໂດຍ ຂຶ້ນ ຂຶ້ນ. ນີ້ບໍ່? ເກັບໝາກເລັ່ນຢູ່ນີ້ນີ້. ໂດຍ. ປ້າ ໝາກເລັ່ນ ເກີນຄຳວ່າງາມຈົນລົ້ມເບິດເລີຍ ນ້ອງເອີຍ. ໝາກຫຸ່ງຈົນໃຫຍ່ນະ ກົກອັນນີ້ ແຕ່ກ່ອນນ້ອຍໆໜຶ່ງ ຕອນເຮົາມາທຳອິດ ຈົນປີໜຶ່ງໃຫຍ່ແລ້ວບັດນີ້ພີ່ນ້ອງ. ຫ້ອງນ້ຳກໍມີ ພີ່ນ້ອງ ໃສ່ເກີບກ່ອນ ແລ້ວເອົາຖ່ານນ້ອງເດີມ ບໍ່ຢາກຢຸດພີ່ນ້ອງເອີຍ. ດຽວນີ້ມັນຢຸດບໍ່ໄດ້ ກ້ອງບໍ່ເຈັບ ຄັນຢຸດແລ້ວຟາວ ຕ້ອງບໍ່ຢຸດ ຕ້ອງບໍ່ຜິດພາດອີກ. ມີຫຍັງໃຫ້ອ້າຍຊ່ອຍບໍ່? ຊ່ອຍນະ ເປັນເບິດແລ້ວນະ ດຽວນີ້ນະ. ກ້ອງບໍ່ຄ່ອຍແຈ້ງປານໃດແລ້ວພີ່ນ້ອງເອີຍ. ທຳອິດນີ້ໃສ່ໃໝ່ໆ ແຈ້ງຂະໜາດພີ່ນ້ອງເອີຍ ບັດມາດຽວນີ້ເດບໍ່ແຈ້ງ. ແມ່ນບໍ່? ແມ່ນ ເຂົາໄປທາງ ອະໄລ? ຢູ່ສວນເຂົາຕິ? ອະໄລ ຂອງເຂົາ ໝາກຫຸ່ງນະ ຂອງເຂົາ. ພໍດີເລີຍເນາະ ເຈົ້າຕຳເຂົ້າປຸ້ນກິນກັບປາທູ ພໍດີເລີຍ ເຂົ້າກັນແລ້ວ. ອໍ ບາງທີຊິຖ້າກິນເຂົ້ານຳກັນເດ້ພີ່ນ້ອງເອີຍ. ກິນແຕ່ເຮັດບໍ່ແຊບເດ້. ເອົ້າ ແຕ່ກ່ອນຄືບໍ່ເວົ້າ ເວົ້າຄືແຕ່ກ່ອນ ບໍ່ແຊບກໍຕ້ອງວ່າແຊບ. ຢ້ານວ່າບໍ່ແຊບ. ແຕ່ອ້າຍບໍ່ເຄີຍເວົ້າເດ້ວ່າບໍ່ແຊບ. ບາງທີເຄັມເກືອກໍວ່າແຊບ ແຕ່ວ່າມັນບໍ່ເຄີຍເຄັມເກືອດອກພີ່ນ້ອງ. ນ້ອງເດີມລາວບໍ່ມັກແບບເຄັມເກືອ. ໝາກເລັ່ນພື້ນບ້ານ ເລັ່ນ ເລັ່ນລຸ້ນນ້ອຍໆ ໝາກເລັ່ນນ້ອຍ ຕຳສົ້ມກໍແຊບຢູ່ໄດ໋. ແຊບ ອັນນີ້ກຳລັງຕຳຢູ່ໄອ້ວົງເອີຍ. ດົນນະບໍ່ໄດ້ຊີມ ຊີມື ຢາກຊີມເດ້. ຊີມ. ຈັ່ງວ່າເດີ ບໍ່ຢາກລົບກວນນ້ອງເພິ່ນເດ້ ເພາະວ່າເຮົາຊິເດີນທາງໄປນະ ຢາກກິນຢູ່. ປາ ແບບນັ້ນບໍ່? ບໍ່ແມ່ນແບບນັ້ນ. ປ່ຽວເລີຍ ເບິ່ງບໍ່ໄດ້ເລີຍພີ່ນ້ອງເອີຍ ວ່າເຈັບນີ້ ໂຄດສົ້ມເລີຍ. ບີບກັບນີ້ແຫຼະ ເຂັມມື. ປາຫຼ້າ. ໃຊ່ຄ່ະ. ນີ້ບໍ່? ໃສ່ປາຫຼ້າເດ້. ປາແດກ ໄມ່ໃຊ່ປາຫຼ້າ. ປາຫຼ້າ ປາແດກ ແມ່ນແຫຼະ ປາຫຼ້າຫັ້ນແຫຼະ ເຂົາເອີ້ນນ້ຳປາຫຼ້າ ຕົ້ມຊຸບປຸງລົດ ເຮົານີ້ເອີ້ນປາແດກ. ຄຳບໍ່ສຸພາບໜ້ອຍໜຶ່ງ. ໃສ່ຫຼາຍແລ້ວ ລວກແລ້ວບໍ່? ລວກແລ້ວ. ນ້ຳຕານ ໃສ່ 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 ໃສ່. ບິນເລີເອມນີ້ແກ. ໄປ ແຊບແຫຼະ ໃສ່ເທົ່າໃດຫຼາຍແຮ່ງດີ. ປາແດກ ໃສ່ຫຼາຍ ແຊບຫຼາຍ ແຊບຫຼາຍ. ໃສ່ໜ້ອຍ ແຊບໜ້ອຍ. ໂອເຄ ເນາະພີ່ນ້ອງເນາະ ມື້ນີ້ກະບໍ່ມີຫຍັງຫຼາຍ ມາຢ້ຽມມາຢາມນ້ອງເພິ່ນພີ່ນ້ອງເນາະ. ບ່າວເຈັບກະຊິອອກເດີນທາງກ່ອນເນາະ. ຈັ່ງໃດກະຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານທີ່ຊັບພອດນ້ອງເດີມມາຕະຫຼອດພີ່ນ້ອງເນາະ. ແລ້ວກະເບິ່ງຄລິບບ່າວເຈັບຕະຫຼອດເນາະ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ທີ່ເຂົ້າມາຕິດຕາມຮັບຊົມຄລິບບ່າວເຈັບ ໃຫ້ລ່ຳໆລວຍໆ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ນັ້ນແຫຼະ ເວົ້າໃໝ່ເບິ່ງ. ບໍ່ຖ້າກິນເຂົ້າບໍ່ ຄືວ່າຊິເມືອບ້າ? ຈັ່ງວ່າເດ້ ອັນນີ້ ຖ້າຊິມຊິເມືອ. ພີ່ນ້ອງເອີຍ ບ່າວເຈັບຊິຈົບຄລິບກ່ອນພີ່ນ້ອງ ດຽວບ່າວເຈັບຊິກິນຫຼືບໍ່ກິນ ດຽວວ່າກັນພີ່ນ້ອງເນາະ. ໄປພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຄລິບມັນຍາວແລ້ວລົງຍາກພີ່ນ້ອງເອີຍ ກໍຢາກຖ່າຍຢູ່ ບາງທີກໍນັ່ງກິນເຂົ້າ ແຕ່ວ່າມັນຍາວ ໃຫ້ອ້າຍວົງຖ່າຍນຳພີ່ນ້ອງເນາະ. ໄປ ບາຍບາຍພີ່ນ້ອງ.